ເພິ່ນວ່າວັດຈະດີເລີດລ້ຳ ເພາະໂຍມຊ່ວຍອຸປະຖຳ, ຄົນຈະມີຄວາມດີຄວາມງາມ ເພາະວັດດັດນິໄສໃຫ້, ໃຫ້ເຮົາສະໝານສາມັກຄີກັນໄວ້ ຄືເຂົ້າໜຽວໜຶ້ງໃໝ່, ຢ່າໄດ້ເພແຕກໝ້າງ ຄືນ້ຳຖືກເຂົ້າໜຽວ. ອັນນີ້ກະເປັນການອອກບິນທະບາດເນາະ ຂອງຄະນະສົງວັດປ່າແກ້ງເສືອເຕັ້ນ ຫີນລາດຄຳ ບ້ານບຶງໄຊ ເມືອງແລກ ແຂວງສາລະວັນ ທີ່ໄດ້ປະຕິບັດກິດເນາະ ໃນແຕ່ລະເຊົ້າ ມີຈົວ ມີຄູບາເນາະ ກະຫຼາຍອາດຫຼາຍອົງເນາະ, ພະຄູບາອາຈານກະມີຢູ່ສາມອົງດ້ວຍກັນເນາະ ແລ້ວກະສາມະເນນເຮົາກະ 12 ອົງ ໄດ້ປະຕິບັດກິດຈະວັດເນາະ ຄືການບິນທະບາດໃນແຕ່ລະເຊົ້າ ໂປດສັດທາອອກຕົນຍາດໂຍມຊາວບ້ານບຶງໄຊຂອງພວກເຮົາ. ທາງຍາດໂຍມບ້ານບຶງໄຊຂອງພວກເຮົາ ເພິ່ນກະໄດ້ເອົາຈິດໃສ່ໃຈນຳເນາະ ໃສ່ບາດໃນແຕ່ລະເຊົ້າ ແລະກະມາຈັງຫັນມາເພນບໍ່ໄດ້ຂາດເນາະ, ອຸດົມສົມບູນດ້ວຍອາຫານຕ່າງໆເນາະ. ຈົວນ້ອຍເຮົາກະມີແຕ່ອົງອ້ວນໆເນາະ, ເນື່ອງຈາກວ່າທາງສັດທາຕົນໂຍມຂອງພວກເຮົາ ໂດຍສະເພາະກໍຄືບ້ານບຶງໄຊເນາະ ເພິ່ນໄດ້ລ້ຽງດີ ມາຈັງຫັນມາຈັງເພນ ຄ່ຳຈັງຫັນຄ່ຳເພນ ບໍ່ໄດ້ຂາດເນາະ, ຖືວ່າບໍ່ໄດ້ລະຮີດໃຫ້ໝອງ ບໍ່ໄດ້ລະຄອງໃຫ້ເສົ້າ, ຖືວ່າອຸດົມສົມບູນເນາະ ສຳລັບສັດທາບ້ານບຶງໄຊຂອງພວກເຮົາ. ກໍຂໍອະນຸໂມທະນາບຸນນຳເດີ, ຂໍໃຫ້ສັດທາຕົນໂຍມບ້ານເຮົາ ແລະກະຍາດໂຍມທັງຫຼາຍເນາະ ມີຄວາມສຸກຄວາມຈະເລີນ ໄດ້ເຫັນວິດີໂອນີ້ແລ້ວເນາະ, ຂໍໃຫ້ມີໂຊກມີໄຊ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ຂໍອະນຸໂມທະນາສາທຸການນຳເດີ ທຸກທ່ານທຸກຄົນ.